ອງໂບອິງວຽງຈັນ. ຝາກກົດຊັບສະໄຄຣບ໌ ກົດກະດິ່ງ ກົດໄລກ໌ ກົດແຊໃຫ້ຄອບຄົວນ້ອຍໆຂອງພວກເຮົາແດ່ເດີ. ຂອບໃຈຫຼາຍໆ. ຮາຍ ສະບາຍດີ. ມື້ນີ້ມາພົບກັບຊ່ອງໂບອິງວຽງຈັນ. ມື້ນີ້ຊິພາໄປເບິ່ງບັນຍາກາດທຳມະຊາດເນາະ ແລ້ວກະຊິພາໄປເບິ່ງອັນດິນຈັດສັນ. ດິນຈັດສັນໂຕນີ້ງາມໆ. ດຽວໄປຮັບຊົມກັນເລີຍ. ທາງນີ້ກໍເປັນເສັ້ນທາງທ່າງ່ອນຂຶ້ນມາເນາະ, ຂຶ້ນມາທາງຫາດກ້ຽງ ອີ່ຫຍັງ ຂຶ້ນມາບ້ານດຸງ ບ້ານອີ່ຫຍັງ ຂຶ້ນມາພີ້ນະ. ອັນນີ້ກໍເປັນຕະຫຼາດ, ຕະຫຼາດແຄມທາງ. ຫຼັງຈາກທີ່ວ່າເຮົາຂີ່ມາໄດ້ໜ້ອຍໜຶ່ງເນາະ ກໍຈະເລີ່ມເຫັນພູ. ພູຫັ້ນເຂົາເຈົ້າເອີ້ນວ່າແມ່ນພູເຂົາຄວາຍເນາະ, ແຕ່ວ່າມື້ນີ້ເຮົາຊິບໍ່ໄດ້ໄປຮອດພູເຂົາຄວາຍ. ເອົາໄວ້ໂອກາດໜ້າເຮົາຊິໄປຮອດພຸ້ນແລ້ວຊິມາຖ່າຍຄລິບໃຫ້ເບິ່ງເດີ. ມື້ນີ້ກະອອກມາກັບໝູ່ ມາເລາະເບິ່ງດິນຈັດສັນ. ພູທີ່ວ່ານັ້ນ ເຮົາກຳລັງເຫັນປັດຈຸບັນນີ້ແມ່ນພູເຂົາຄວາຍເນາະ. ຈະເປັນພູທີ່ວ່າຢູ່ວັດພູເຂົາຄວາຍຫັ້ນເລີຍ, ຈະແມ່ນໂຕນີ້ເລີຍ. ແຕ່ວ່າມື້ນີ້ເຮົາຊິບໍ່ໄດ້ໄປວັດພູເຂົາຄວາຍເນາະ, ເຮົາຊິພາໄປເບິ່ງດິນຈັດສັນ ແລ້ວກະເບິ່ງທຳມະຊາດເລັກໆນ້ອຍໆຕາມແຄມທາງ. ຊ່ວງນີ້ເພິ່ນກະພາກັນເຮັດນາເນາະ, ປູກເຂົ້າເຮັດນາຕາມທຳມະຊາດ. ອັນນີ້ເຮົາກະຈະມາຮອດດິນຈັດສັນບ່ອນທີ່ວ່າເຮົາຈະເຂົ້າໄປເບິ່ງເນາະ. ດຽວເຮົາເຂົ້າໄປເບິ່ງນຳກັນເລີຍເດີ. ໜ້າຈະແມ່ນໂຄງການຊອດອອກມາເນາະ. ລອງລົງໄປແຖວໝູ່ບ້ານນຳບໍ? ແຕ່ວ່າເຂົາເຈົ້າແບບຄ່ອນຂ້າງຈະສະປອດນະ ເບິ່ງແຕ່ຫຼັກເສົາໄຟ ແລ້ວກໍຫົນທາງຫັ້ນນະເນາະ ແບບຈົ່ງໄວ້ໃຫ້ແບບເຫຼືອຂະໜາດ ໂຄງການແບບເພິ່ນກໍສະປອດ. ເຮົາມາໂຊນນັ້ນ ທາງນ້ຳ ມີນ້ຳຢູ່ຫວາ? ກະແນວນີ້ຫວາ? ແຕ່ວ່າມັກດິນເຂົາເຈົ້າຮຽງກັນນະ. ລາຄາດິນກະຈະເລີ່ມຕົ້ນປະມານ 20 ຄູນ 20 ກະປະມານ 18 ລ້ານເນາະ, 18 ລ້ານຂຶ້ນໄປ ຈົນຮອດ 20 ລ້ານ 30 40 50 ຫັ້ນແຫຼະ. ບ່ອນໃດທີ່ວ່ານັ້ນ ບ້ານຄົນເລີ່ມຫຼາຍແດ່ກະລາຄາກະຈະແພງແດ່, ບ່ອນໃດທີ່ວ່ານັ້ນ ບ້ານຄົນບໍ່ຄ່ອຍມີກະລາຄາກະຈະຖືກລົງ, ແຕ່ວ່າຖ້າວ່າທຽບໃສ່ອະນາຄົດກະໜ້າຈະມີຄົນມາຢູ່ອາໄສຫຼາຍຂຶ້ນຫັ້ນນະ. ເຮົາກະມາເລາະເບິ່ງໆໄວ້ເນາະ, ເບິ່ງໄວ້ຫຼາຍໆບ່ອນ, ບ່ອນໃດທີ່ວ່າຂ້ອນຂ້າງຈະຖືກໃຈ ລາຄາຂ້ອນຂ້າງຈະສົມລາຄາຫັ້ນນະ ກະຈະເລືອກຊື້ໂຕນັ້ນເນາະ. ແຕ່ວ່າຄັນລາຄາຢາກແພງ ກະຈະຊອກໆເບິ່ງໄປກ່ອນ. ບ່ອນທີ່ວ່າເຮົາໄປເອົາເບີໂທ ກະຈັບຕ້ອງໄດ້ຢູ່. ຄັນວ່າ 60 70 80 ລ້ານນີ້ກະຢາກໜັກຢູ່ເດ້. ເອົາອັນນີ້ກະໄດ້. ຄັນວ່າມັນເປັນໝູ່ບ້ານໃຫຍ່ໆ ອາດຈະໄດ້ເດ້. ມັນກະຍັງບໍ່ແນ່ນອນ ແຕ່ຄວາມໝາຍຄືວ່າ ມັນນ້ອຍໂພດ ແຕ່ເຮືອນຂະໜາດລາວເອງຄືນ້ອຍ. ເສັ້ນນີ້ມັນຊອດອອກທາງທີ່ວ່າເຮົາມາເມື່ອກີ້ນີ້ ນາເງິນ ລືມເຂົ້າມາທາງນັ້ນແລ້ວເນາະ. ເຮົາກະຍັງຖາມວ່າມັນຊອດບໍ່ ເຮົາບໍ່ຮູ້. ລາວກໍມັນມີນາເງິນ ແຕ່ອັນນີ້ກະມີຮ້ານ ລາວເຮັດຮ້ານ. ບ້ານໃຫຍ່ເດ້ນີ້ ພຸ້ນນະ ລົງໄປຊອດ ພຸ້ນນະ ເຮືອນລາວໃຫຍ່. ຄວນຖືກໄດ້ສຳລັບອັນນີ້ນະ. ອັນບໍ່ ບ່ອນທີ່ວ່າລາວເວົ້າວ່າດິນຕິດກັນ ນເດ້ ແມ່ນບໍ່ ແຕ່ຕອນປີນຳເຫັນຊາວກວ່າຊ້ຳ 2,000 ກວ່າລ້ານ ຫຼາຍໂພດ 2 ປີ ໂອ້ຍ ໄດ້ແຖວນີ້ກໍງາມເດ້ ແຖວນີ້ກໍງາມເລີຍ ດີກວ່າສຽງຄົນ. ເຈົ້າຢູ່ແຖວນອກ ແລ້ວເຂົ້າມາຢູ່ນີ້ ບໍ່ແມ່ນວ່າຢູ່ແຖວໃນແລ້ວມາຢູ່ນີ້ ແຖວບ້ານເກີດອີ່ຫຍັງບໍ່? ມັນຕ້ອງວ່າງແຫຼະເລີຍ ເປັນລັອກເປັນລັອກ ມັນຕ້ອງມີບ່ອນວ່າງ. ງາມແຮງເນາະ ແຕ່ວ່າສະເຫວີຍຂະໜາດຢູ່ນີ້. ບັດນີ້ເຮົາກໍອອກມາຫົນທາງໃຫຍ່ ກຳລັງຊິກັບບ້ານ. ມາຮອດນີ້ກໍຂໍຈົບຄລິບໄປກ່ອນ. ຝາກກົດ Subscribe ກົດກະດິ່ງ ກົດໄລ ກົດແຊ ບໍ່ມີແຕ່ຄລິບໂອ້ລົມກັນເດີ. ບາຍບາຍ.